ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ, ມື້ນີ້ເຮົາກະຊິມາຣີວິວໝູໃຫ້ເບິ່ງເນາະພີ່ນ້ອງ. ນີ້ໝູນ້ອຍເນາະພີ່ນ້ອງເນາະ, ເຮົາແຍກເນາະ. ອັນນີ້ແມ່ລູກອ່ອນ. ນີ້ ອັນນີ້ມື້ນີ້ເຮົາກະຊິອະນາໄມຄອກໝູເນາະພີ່ນ້ອງເນາະ. ອັນນີ້ກໍແມ່ລູກອ່ອນຄືກັນພີ່ນ້ອງ. ໃສ່ລູກ ໂອ້ຍ ລູກມັນນອນສະຫງັດສະຫງຽນ. ໂອ້ ນີ້ເປັດອັນນະ ສະນັ້ນກໍແບ້ ແບ້ກໍຢູ່ນີ້ ງົວກໍຢູ່ນີ້ພີ່ນ້ອງເອີຍ. ສາຍພັນໝູປ່າຫັ້ນເດ້. ນີ້ຜູ້ບ່າວລ້ຽງໝູກໍໄດ້. ຊິໄປຖ່າຍສາຍພັນໝູປ່າໃຫ້ເບິ່ງກ່ອນພີ່ນ້ອງເອີຍ. ລ້ຽງສາຍພັນໝູປ່າເດ້ ບໍລິສັດຕີບຸຕິກ. ນີ້ສາຍພັນໝູປ່າພີ່ນ້ອງ, ໂຕບັກໃຫຍ່ພຸ້ນນະ ສອງໂຕ ສອງໂຕພີ່ນ້ອງ. ນີ້ມີແຕ່ໂຕຜູ້ເບິດ. ຄັກ ຄັກຫຼາຍ ແຊບຫຼາຍ. ອັນນີ້ນ້ອງເປັດເນາະພີ່ນ້ອງ, ນ້ອງເປັດ ມີສອງນ້ອງພີ່ນ້ອງ. ໝູຫຼາດ ອັນນີ້ໝູຫຼາດ. ສຳລັບຄລິບນີ້ກໍບໍ່ມີຫຍັງມາກມາຍເນາະພີ່ນ້ອງ, ມີແຕ່ຊິຣີວິວສ່ຳນີ້ແລ້ວເນາະພີ່ນ້ອງ, ກະຊິຈົບໄປພຽງເທົ່ານີ້ກ່ອນ. ເຈີກັນຄລິບໃໝ່ເດີພີ່ນ້ອງເນາະ.